ບາຍດີຕອນແລງໆເນາະ. ຕອນນີ້ກະກຳລັງເດີນທາງເຂົ້າປ່າທຸກຄົນເອີຍ ເຂົ້າປ່າຫຼືວ່າຂຶ້ນພູເນາະ ໄປກັບທີມງານຄົນຫາກິນເຮົາຄືເກົ່ານະ. ໄປງວດນີ້ກະຊິໄປກັນ ມີພານມອງ ແລ້ວກະພານທອງແທ້ ແລ້ວກະບ່າວເປົາເອງທຸກຄົນ. ຊິຂຶ້ນຕອນແລງໆເລີຍນະທຸກຄົນເອີຍ ເພາະວ່າເຮົາລົງມານີ້ກະ 2-3 ວັນແລ້ວເນາະ. ຕອນນີ້ກະຂຶ້ນມາໄດ້ພັກໜຶ່ງແລ້ວທຸກຄົນເອີຍ. ໂອ້ຍ ເມື່ອຍ ເພາະວ່າລອບກ່ອນນີ້ເຮົາເອົາລົດຂຶ້ນນະ ມັນກະຊິບໍ່ເມື່ອຍປານໃດ. ມາລອບນີ້ຍ່າງແບກຂອງແດ່ເນາະ ມີແຕ່ວ່າຊິໄຕ່ຕາໄປເລີຍນະທຸກຄົນ. ຕອນນີ້ມັນກະມືດແລ້ວເນາະ. ເດີນທາງຕໍ່ທຸກຄົນເອີຍ ຫຼັງຈາກທີ່ເຮົາພັກຜ່ອນກະປະມານເຄິ່ງຊົ່ວໂມງນະ. ພາຍໃນແຕ່ອາກາດມັນເຢັນທຸກຄົນເອີຍ ເປັນຍາມກາງຄືນເນາະ. ໂອ້ຍ ເມື່ອຍ ເມື່ອຍ ເມື່ອຍ. ເອົ້າ ຕອນນີ້ກະຂຶ້ນມາຮອດຫຼັງພູແລ້ວນະທຸກຄົນ. ໂອ້ ເພື່ອຊິຮອດນີ້ ເມື່ອຍ. ຈາກຮ້ອນກະຊິກາຍເປັນໜາວແລ້ວບັດນີ້ ລົມເປັນລົມເລີຍ. ເປັນໃດນາຍພານ ໜາວຢູ່ບໍ່? ເລີ່ມຢາກນອນແລ້ວໄດ໋. ເລີ່ມແລ້ວບໍ່ນີ້? ໂອ້ຍ ມັນຊິຮອດ ຊຶມໆເບຍດຽວ. ຊິຮອດໃສເດມື້ນີ້? ຮອດຢູ່ບໍ່ຖຽງນາເຮົາ? ບໍ່ຮອດກະນອນ ແຕ່ວ່ານີ້ນອນປີ້ງຂຽດຕະອວດກິນ ເນາະ. ຄັກໄດ໋ ຫຼາຍຂຽດຕະອວດ. ຢູ່ໃສ? ບ່ອນຫ້ອງ. ພັກຜ່ອນກ່ອນທຸກຄົນ ເມື່ອຍ ຢາກກິນເຂົ້າແລ້ວຍ່າງ ເພື່ອຊິຮອດເນາະ. ຊິເຮັດຫຍັງກິນນາຍພານ? ໂອ້ຍ ບໍ່ມີຫຍັງກະແຈ່ວເມຍຕຳ. ຕຳເອງນີ້ແຫຼະ. ຕຳເອງ ຫຼືວ່າເມຍຕຳ. ກິນຕິນາຍພານ. ໂອ້ຍ ໄປພິກນະ. ເອົາແບບຍຳຖ່ານໄຟກະບໍ່. ຈັກເສັ້ນແລ້ວອະ. ແມ່ນບໍ່ລະແນວນີ້? ເປັນຈັ່ງໃດເນາະ ໄປລອບ ມານະ ຈັກຊິມີແຕ່ແຫຫ່າງເດ້ໝູ່ອັນ. ໂອ້ຍ ຖ້າບໍ່ໄດ້ກໍຄືວ່າແຫ້ວໂລດໄດ໋. ກະບັງລົມເຮົາກໍຄືບໍ່ມີ. ມາຄືກ່ອນຍັງມີກະບັງລົມ. ນັ້ນ ນະ ບໍ່ຍອມແຫ້ວດອກ. 90 90 ໂລດ. ຈະຖ່າຍ ມາກິນເຂົ້ານຳກັນທຸກຄົນບັດນີ້. ໂອ້ຍ ເພື່ອຊິໄດ້ກິນເຂົ້າເນາະ 3-4 ທຸ່ມ ກິນເຂົ້າແລງນະ. ແຊບເດ້ ກິນເຂົ້າຢູ່ປ່າ. ເປັນຈັ່ງໃດ ຄັກຢູ່ບໍ່? ຄັກ. ແຈ່ວນີ້ເປັນຈັ່ງໃດ ແຈ່ວນີ້? ໂອ້ຍ ເບິດເທົ່ານັ້ນເນາະ. ຖ້າວ່າຂຶ້ນຊື່ ຂາດບໍ່ໄດ້ແມ່ນບໍ່? ສິ່ງທີ່ຂາດບໍ່ໄດ້ຫຼັກໆແຫຼະ ການເດີນປ່າ ແຈ່ວ. ແຕ່ເປັນຫຍັງບໍ່ໄດ້ຖື ເມຍບໍ່ຕຳໃຫ້. ໂອ້ຍ ຄືກັນນີ້ ຫາຕຳເອົາເອງ. ໃຜວະ ເນາະ ແນວກິນເຮົາກໍໄດ້ ໜັງນີ້ແຫຼະທຸກຄົນ ໜັງແລ້ວກໍແຈ່ວເນາະ ສິ່ງທີ່ຂາດບໍ່ໄດ້ນະ. ພານມອງວ່າກິນຊີ້ນນະ ກິນໜັງເຂົ້າຍັງບໍ່? ກິນຊີ້ນເຂົ້າຍັງ. ກິນຊີ້ນເຂົ້າຍັງ ກິນໜັງເຂົ້າເບິດ. ນີ້ໜັງ ນີ້ຫາໜັງຊິເບິດແລ້ວນີ້ ເຂົ້ານີ້ຍັງຢູ່ດຽວນີ້. ພານມອງນີ້ຫິວເຂົ້າແຮງ ພານມອງນີ້ ໂອ້ຍ ເຕະຕໍ່ກັນຈົນລົ້ມ ພາດບັກພາບນຳທາງ ຈັກຊິວ່າຈັກໜ່ວຍ. ຄັກເລີຍ ຈັກວ່າຫິວເຂົ້າເລີຍ. ຫຼັງຈາກກິນເຂົ້າກິນນ້ຳແລ້ວກໍເດີນທາງຕໍ່ນະ. ໂອ້ຍ ໜ່າຍທຸກຄົນເອີຍ ຂອງຢານີ້ເນາະ ເພາະໝູລູກມັນນະ. ກໍສະແດງວ່າບໍ່ເຖິງ ບໍ່ເຖິງອັນນັ້ນຕິ ຢາ. ແຕ່ວ່າ ເພາະວ່າມັນຢືນຢູ່ໃກ້ກັບພານມອງນີ້ນະ ເຮົາເລີຍບໍ່ໄດ້ທັບ. ອີກຢ່າງເຮົາກໍຄິດວ່າພານມອງເພິ່ນເຫັນແມ່ມັນ. ຕອນແລກໆຍ່າງມານີ້ ຂ້ອຍເຫັນ ຂ້ອຍຄິດວ່າເຈົ້າຢູ່ຝັ່ງນັ້ນ ຂ້ອຍບໍ່ເຫັນໃຜ. ພານທອງ ຂ້ອຍນະ ແທ້ໆ ໃຜ ໄພນາຍພານກໍຍ່າງມາພັກຜ່ອນທຸກຄົນເອີຍ. ຈັກອີ່ຫຍັງແລ່ນກາຍຕໍ່ໜ້າຕໍ່ຕາເລີຍ ກາຍຕໍ່ໜ້າຕໍ່ຕາເລີຍເນາະ. ບໍ່ຈັກລາຍຊິເຮັດ ນັ່ງນຳກັນ ຟັງແຕ່ສຽງມັນ ຮອຍມັນເມື່ອກີ້ນີ້ ແລ່ນສັດອ້າອ້າອ້າເຂົ້ານີ້ເລີຍທຸກຄົນເອີຍ. ນີ້ອອກມາຈາກນີ້ເນາະ ເຮົານັ່ງເວົ້າກັນຢູ່ ນັ່ງໂຊກັນກັບທີມງານນະ. ໂອ້ຍ ພໍສອງເທື່ອກໍບໍ່ໄດ້ທຸກຄົນເອີຍ ຖຽງກໍບໍ່ຮອດທຸກຄົນເອີຍ ເມື່ອຍເນາະ. ມີແຕ່ວ່າຊິນອນພັກຢູ່ນີ້ແຫຼະ ເພາະວ່າເຮົາຖືຂອງມາມັນກໍໜັກນີ້ນະ ຍ່າງບໍ່ຮອດເນາະ. ແຕ່ວ່າຊິພັກຜ່ອນຢູ່ນີ້ ມື້ອື່ນເຊົ້າພຸ້ນແຫຼະທຸກຄົນເອີຍ ທີ່ຊິຍ່າງຕໍ່ເນາະ. ນີ້ກໍແຈ້ງແລ້ວທຸກຄົນເອີຍ ໂອ້ຍ ໜາວຂະໜາດເນາະ. ໄຟກອງບັກໃຫຍ່ຈົນເບິດ ບ້ານໝອງເຮັດ. ມີແຕ່ວ່າຊິເດີນທາງຕໍ່ທຸກຄົນເອີຍ ພຸ້ນແຫຼະ ໄປຖຽງນາເຮົາຄືເກົ່າເນາະ. ຍ່າງມາຄືນນີ້ກໍບໍ່ໝານຫຍັງ ພໍ້ສອງເທື່ອພຸ້ນ ຄືບູອະປາອາອາອາ ຫົວ ມັນບໍ່ເຫັນເນາະ ມັນເຫັນຢູ່ ເຫັນແນວໃດນີ້ ເຮັດກຶກກຶກ ມັນ ຂ້ອຍລະວ່າ ໂອ້ຍ ແມ່ນແທ້ໆແຫຼະ ເຮັດກຶກໃສ່ ຂ້ອຍວ່າແມ່ມັນບັດນີ້ ເພິ່ນກໍເຮັດຄອງເຮັດຄືຂະໜາດ ໂອ້ຍ ກໍຈັກຊິໄດ້ທັບຢູ່ດອກລູກມັນນະ. ໂອ້ຍ ຈຸ່ມນະມັນໄປແລ້ວ. ໂອ້ຍ ເຕັມຮອຍບັກທອກທຸກຄົນເອີຍ ມັນອອກມາຫາກິນໝາກບົກເນາະ. ຍັງໃໝ່ທຸກຄົນ ຍັງປຽກໆຢູ່ນະຮອຍມັນນີ້ ເພາະວ່າດິນມັນຍັງຊຸ່ມເນາະ. ອອກມາເປັນແປ້ນເລີຍ ແມ່ນເບິດ. ໂອ້ຍ ໝາກບົກ ຊິອອກມາຈາກດອນໂຕນີ້ນະ. ໄປ ຕອນນີ້ກໍມາຮອດຖຽງແລ້ວທຸກຄົນເອີຍ ເມື່ອຍ. ເປັນຈັ່ງໃດນາຍພານ? ເປັນຈັ່ງໃດດຽວນີ້? ປວດເບິດຕົນເບິດໂຕດຽວ. ອໍ ຂ້ອຍນີ້ແຮງອັນນີ້ໜັກທຸກຄົນເອີຍ ຊິວ່າໜັກກໍບໍ່ໜັກດອກເນາະ ມັນສາຍມັນໜ້ອຍນະ ມັນແຫຼະ ມັນເຈັບບ່າ. ເມື່ອຍ ມາຮອດຕົ້ນບັກໄຮກະວ່າຊິຍິງລູກເປົ້າກະ ລີງກະຈັກແລ່ນມາແຕ່ທາງໃດ. ບາດນີ້ພານມອງກໍໄປເຈີບ ໄປທັງນົກເປົ້າທັງລີງບາດນີ້ ໂອ້ ມັນຄືບໍ່ຕົກຕົ້ນໄມ້ວະ ເຈີບ. ໃສ່ຈັກຖ້ວຍນາຍພານ? ໄດ້ເບິດ ເພື່ອນອນກິນ. ມຸມແນວແລ່ນບໍ່ເປັນ ແນວແລ່ນເປັນຫັ້ນບໍ່ໄດ້ມັນ. ໃສ່ສອງຖ້ວຍໂລດ. ພໍ ເຕັມຖ້ວຍເລີຍທຸກຄົນເອີຍ. ມາມ່າເນາະ ພັດໝອງມາຖືຂຶ້ນມາ ຮອບໃດກໍໄດ້ກິນແຕ່ນຳເພິ່ນຫັ້ນແຫຼະ. ມີແຕ່ຊິກິນໂຕນີ້ໄປກ່ອນເນາະນາຍພານ ມື້ແລງຈັ່ງວ່າກັນໃໝ່. ຊາມກິນ ຊາມປາຊິວເຂົາ ແຍ່. ໃສ່ປາແດກ ປາແດກນຳ ປາ ປາແດກກັບແກະກ່ອງ ສ່ຳເຊບໂລດເພິ່ນເຮັດນີ້. ໂອ້ ເຂົາປຸງມາບໍ່ນົວບໍ່? ມັນ ພານມອງເພິ່ນມັກກິນເຜັດ ພານມອງ ມັກກິນເຄັມ ໆ. ອັນນີ້ເກືອໃນຖົງ. ເອົາ ໃສ່ພໍເປັນພິທີ. ອໍ ກິນເຂົ້ານຳກັນທຸກຄົນບັດນີ້ ກິນຕົ້ມມາມ່ານະ. ຮ້ອນ ຮ້ອນ. ໂອ້ ຄັກອີ່ຫຼີເພິ່ນເຮັດ. ໂອ້ ໄດ້ສູດມາແຕ່ໃສນີ້? ເອົາມາທຸກຄົນບັດນີ້ ໂອ້ ເພື່ອຊິໄດ້ກິນເຂົ້າແຕ່ລະມື້ນີ້. ໃສ່ໝູເນາະ. ກິນເຂົ້າແລ້ວນີ້ ໄປລຸ້ນເບິ່ງປາຊິວອີກທຸກຄົນເອີຍ. ຕອນນີ້ເຂົ້າຫຼາຍຂະໜາດ ແຕ່ບໍ່ຮູ້ວ່າເຮົາຍົກແລ້ວມັນຊິຢູ່ຫຼືບໍ່ນະ. ໂອ້ ຄັກອີ່ຫຼີ. ເອົາບໍ່ເສັ້ນ? ເອົາມາ ກໍບໍ່ເອົາແລ້ວ ເອົາມາ. ອົາບໍ່ ຫຼືວ່າ ເອົາ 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 ເອົາແລ້ວກັນແລ້ວ. ປາເຂົ້າຫຼາຍຂະໜາດທຸກຄົນຕອນນີ້ ເອົາ. ເອົາ ແຕ່ວ່າຊິກະກຽມກິນເຂົ້າກິນນ້ຳກ່ອນທຸກຄົນເດີ ກໍຊິໄປຫານັ່ງຕົ້ນໝາກໄຮນະ ເຂົ້າກໍຈັກຊິກິນກັບຫຍັງ ບໍ່ໄດ້ອີ່ຫຍັງເນາະ ໃສ່ ເອົາພະແຍງລົງໄປດັກປາຊິວກະເຂົ້າຢູ່ ແຕ່ວ່າເວລາເຮົາຊິໄປຍໍນີ້ມັນກະແລ່ນອອກຄືນນະ. ນາຍພານເພິ່ນໄປກາງດັງກະບໍ່ຖືກທຸກຄົນເອີຍ ສົງໄສຊິບໍ່ມຸມອາຫານເສັ້ນຂອງພານມອງແລ້ວແຫຼະ. ໂອ້ ສີສັນທຸກຄົນເອີຍ ພໍໄດ້ຍົວະເຂົ້າລົງທ້ອງຢູ່ດອກເນາະ. ມາ ມາ ທຸກຄົນ ກິນເຂົ້ານຳກັນບາດນີ້. ຕົ້ມມາມ່າຄືເກົ່ານະ ນີ້ເນາະ ຫົວຫອມ ພານມອງເພິ່ນໝົກມາ. ຖ້າເຮົາໝົກນີ້ມັນກະຊິ ລົດຊາດມັນກະຊິຫອມນະທຸກຄົນ. ຖ້າເຮົາບໍ່ໝົກນີ້ກະ ມັນກະຊິອອກຂິວໆແດ່ ມັນກະຊິຄືນນະ. ໂອ້ຍ ຄັກອີ່ຫຼີ. ໄປນັ່ງໃສເຈົ້າມື້ແລງ? ນັ່ງໃສ? ໂອ້ຍ ຟັງເບິ່ງສະຖານະການ ບາງທີກໍເລາະ ເລາະ ເລາະທ້າຍໂອ່ງເນາະ. ເລາະໄປເລາະມາກໍມານັ່ງຖຽງຄືເກົ່າ. ເລາະໄປເລາະມາກໍມານັ່ງຖຽງ ເມື່ອຍ ຈັ່ງໃດ ມັນວ່າເລາະກັນແຫຼະ ຂ້ອຍກໍໄດ້. ເຮົາກໍເບິ່ງຈັງຫວະຄືກັນ ລົດບໍ່ພໍກໍຊິເລາະເບິດຄືນ. ຫ້ວຍ ມັນຄົນດີເດ້. ໂອ້ ກັບເຂົ້າຝົນຕົກ ຖືວ່າໄກ່ນ້ອຍຜູ້ຕາຍ. ກິນເຂົ້າບໍ່ແຊບປານໃດ. ຂຶ້ນມາພູນີ້ກິນເຂົ້າບໍ່ແຊບເນາະ. ຄັນຢູ່ບ້ານມັນກໍແນ່ທຸກຄົນເອີຍ ຄຳເຂົ້າກໍຊິນ້ອຍກວ່ານີ້. ຄັນຂຶ້ນມາພູນີ້ ຄຳເຂົ້າກໍຈະປານນີ້ ມັນກິນບໍ່ຄ່ອຍແຊບປານໃດນະ. ໄປກິນຄຳໃຫຍ່ພໍດີແມ່ເຖົ້າ ໂອ້ ລູກເຂີຍກູຄືກິນຄຳໃຫຍ່ ຕາຍເນາະ. ກິນຢູ່ພູໄຄ ແມ່ເຖົ້າບໍ່ເຫັນ. ເອົາ ຫຼັງຈາກກິນເຂົ້າກິນນ້ຳແລ້ວກະຊິໄດ້ກະກຽມທຸກຄົນເດີ ເດີນທາງຕໍ່ເນາະ ໄປພຸ້ນແຫຼະ ຕົ້ນໝາກໄຮພຸ້ນນະ. ຊິໄປແຕ່ເວັນທຸກຄົນເອີຍ ເພາະວ່າຢ້ານວ່າມັນເຂົ້າແຕ່ເວັນແດ່ເນາະ. ດຽວວ່າຊິກະກຽມ ກະກຽມ ເຕີມພະລັງ. ເຕີມແລ້ວບໍ່ນາຍພານ? ເຕີມແລ້ວບໍ່? ລຸ້ນນີ້ໄວລຸ້ນພະລັງໃບ ໂອ້ ໄວລຸ້ນພະລັງໃບ. ນາຍພານມອງເພິ່ນກໍໝັ້ນໃຈຂະໜາດໃດມື້ນີ້ເນາະ ເພິ່ນ ມາຮອບນີ້ຫັ້ນໝັ້ນໃຈ ກຽມເອົາຫາຟືນຫາຫຍັງມາໄວ້ຖ້າເນາະ ເພິ່ນດັງໄວ້. ເດີນທາງຕໍ່ບັດນີ້ທຸກຄົນເອີຍ ພຸ້ນແຫຼະ ໄປຕົ້ນໝາກໄຮ ຢູ່ຫຼັງເລົ້າ ເພິ່ນ ພານທອງເພິ່ນກໍໄປກ່ອນແຫຼະນະ ເພາະວ່າເພິ່ນໄປໄກເນາະ. ສ່ວນເຮົາກັບພານມອງກະຊິຢູ່ບໍ່ໄກປານໃດທຸກຄົນເອີຍ ແຕ່ວ່າຊິນັ່ງຄົນລະບ່ອນກັນນະ. ໄປ ມີແຕ່ວ່າໄປລຸ້ນນຳກັນທຸກຄົນ. ນີ້ກໍຖືວ່າເປັນຄ່ຳຄືນທີສອງແລ້ວນະ ທີ່ທີມງານຄົນຫາກິນເຮົາຂຶ້ນມາເນາະ. ຄືນແລກກໍບໍ່ໝານອີ່ຫຍັງທຸກຄົນເອີຍ ມີແຕ່ວ່າມາລຸ້ນນຳກັນໃນຄືນນີ້ນະ. ວ່າຊິໝານຫຍັງແດ່ເນາະ. ໄປ ຕອນນີ້ກໍມາຮອດດ່ານພູມັນເດ້ທຸກຄົນເດ້. ພານທອງເພິ່ນທັບບາງຢ່າງນີ້ກໍບໍ່ໝານຫຍັງ ບໍ່ໄດ້ນະທຸກຄົນ. ທັບອີ່ຫຼ້າຄໍເຫຼືອງ ຫຼືວ່າຈົງອາງເນາະ ບໍ່ຖືກທຸກຄົນເດ້. ແຕ່ວ່າໄປລຸ້ນເບິ່ງມື້ແລງພຸ້ນແຫຼະເນາະ. ໄປ ໄປ ທີມງານເຮົາກໍຍ່າງນຳໜ້າໄປກ່ອນແຫຼະນະ ເພາະວ່າຢ້ານມັນຄ່ຳແດ່ເນາະ ເພາະວ່າພານທອງເພິ່ນກໍໄປໄກ ຮອດທາງທີ່ເຮົາຊິແຍກກັນກັບທີມງານນະທຸກຄົນ. ທີມງານເຮົາກໍຊິໄປທາງລຸ່ມພຸ້ນແຫຼະເນາະ. ໄປທາງໃດເຈົ້ານາຍພານ? ພຸ້ນແຫຼະ ຊິເລາະໄປທາງບ່າວສັນຍານັ່ງ. ໂອ້ ໄປເບິ່ງຕົ້ນໄຮ ຄັນວ່າມັນມີຕົ້ນໄຮແລ້ວກໍຊິນັ່ງ ຖ້າບໍ່ມີແລ້ວກໍຊິເລາະໄປ. ໂອ້ຍ ເລາະແຖວນີ້ແຫຼະ ວ່າຊິໄປນັ່ງກົກໄຮໂຕນະ ໂຕບ່າວຍານັ່ງ ບ່າວຍານັ່ງເນາະ. ຖ້າມັນບໍ່ຄື ຫຼືວ່າເປັນຈັ່ງໃດແລ້ວກໍຊິໂຕດູແຫຼະ ຫາເລາະເອົາ. ເອົາ ມີແຕ່ວ່າຟັງສຽງເດີນາຍພານເດີ. ຖ້າວ່າໄດ້ຍິນສຽງກໍຍ່າງຂຶ້ນໄປ. ໂອ້ ໝັ້ນໃຈຢູ່ບໍ່? ໝັ້ນໃຈແລ້ວມື້ແລງນີ້. ເອົາ ໝັ້ນໃຈກໍຝາກກ້ອງຝາກໃສ່ນຳໄດ ້. ມີແຕ່ວ່າໄປລຸ້ນເບິ່ງນຳກັນເນາະ. ໄປກ່ອນ ໄປກ່ອນທຸກຄົນ. ບັດນີ້ພຸ້ນແຫຼະ ຊິໄປຕົ້ນໝາກໄຮຕົ້ນເກົ່າເຮົາແຫຼະທຸກຄົນເອີຍ ເທື່ອວ່າມັນເຂົ້ານະ. ເພາະວ່າພານມອງກໍຊິຢູ່ທາງລຸ່ມ ກໍບໍ່ໄດ້ໃກ້ກັນດອກທຸກຄົນ ກໍໄກກັນຫັ້ນແຫຼະເນາະ. ຕອນນີ້ກໍຄ່ຳແລ້ວນະ ເພື່ອໄປຮອດຕົ້ນໝາກໄຮກໍຄືຊິມືດທຸກຄົນເອີຍ. ເອົາ ຕອນນີ້ກໍມາຮອດຕົ້ນໝາກໄຮ ມີແຕ່ວ່າຊິຫາຂຶ້ນປູກອູເນາະ. ນີ້ແຫຼະ ເຮົາຊິຂຶ້ນປູກວາງນີ້ນະ. ຫຼາຍແຮງອີ່ຫຼີທຸກຄົນເອີຍ. ໂອ້ໂຫ ເຂົ້າມາກໍບໍ່ໄດ້ທັບບາງຢ່າງນີ້ ຍ່າງລຸມໆເລີຍເນາະ. ຍ່າງລຸມໆ ເຮົາຖ້າມັນຍ່າງຂຶ້ນມາ ມັນກັບຂຶ້ນມາກະ ມັນບໍ່ເຂົ້ານະ ມັນໄປທາງຂ້າງເລີຍ. ເອົາ ດຽວຊິລົງກ່ອນທຸກຄົນເອີຍ ບັດນີ້ ຊ່ວງນີ້ກໍຕີ 4 ຕີ 5 ແລ້ວນະ. ບໍ່ໝານອີ່ຫຍັງທຸກຄົນເອີຍ ນັ່ງກໍໄດ້. ໝູນເຂົ້າມາກະ ມັນກະບັງນະ ບັງແລ້ວກໍລົງໄປລຸ່ມເລີຍເນາະ. ເຮົາກໍນັ່ງຖ້າເປັນຊົ່ວໂມງ ມັນຂຶ້ນມາກະ ມັນກໍໄປທາງໃໝ່ເລີຍ. ພານມອງນີ້ ເພິ່ນໜ້າຊິລົງໄປກ່ອນແຫຼະເນາະ. ຖ້າວ່າເພິ່ນບໍ່ລົງໄປກ່ອນນີ້ ບາງເທື່ອເພິ່ນກໍຊິເຫັນນະ ເພາະວ່າເຮົາກັບພານມອງກໍນັ່ງ ເຮົານັ່ງຢູ່ເທິງ ພານມອງນັ່ງຢູ່ລຸ່ມນະ. ແຕ່ວ່າເຮົາຄິດວ່າເພິ່ນລົງໄປກ່ອນແຫຼະເນາະ ຢ້ານເພິ່ນລົງແຕ່ປະມານ 4 ທຸ່ມພຸ້ນແຫຼະ. ມີແຕ່ວ່າໄປລຸ້ນເບິ່ງນຳເພິ່ນ ພານມອງ ແລ້ວກະພານທອງຢູ່ນະ ຈັກເພິ່ນມາຫຼືຍັງຕອນນີ້. ໄປ ໄປ ເອົ້າ ຕອນນີ້ກໍລົງມາຮອດຖຽງນາແລ້ວນະທຸກຄົນ. ໂອ້ຍ ທີມງານເຮົາກໍໄດ້ລົງມານັ່ງຈະເກາະຈະແກະ ເປັນຈັ່ງໃດເດ? ຄືນັ່ງບົດເນາະ. ຈັ່ງໃດນາຍພານ? ຮະ? ເປັນຈັ່ງໃດ? ບໍ່ພໍ້ຫຍັງນະ ຄືຍ່າງລິບໆໆ ມື້ຄືນນີ້. ເອີ ມີແຕ່ໜູວາຍເຂົ້າ. ໂອ້ຍ ຫາເລາະກໍບໍ່ພໍ້ຫຍັງ ພໍ້ສັດໃຫຍ່ຢູ່. ພໍ້ແລ້ວເປັນຈັ່ງໃດ ທັບຢູ່ບໍ່? ໂອ້ຍ ຖ້າຢາກທັບກໍກະບອນໂລດແຫຼະ. ຫາກບໍ່ທັບ. ອໍ ຄວາຍ ຕີ 1 ມັນລົງມາ ຕີ 1 ລົງມາຫາຂ້ອຍ. ເອີ ຄືວ່າຍິງ ມັນບັງນີ້ແຫຼະ ມັນບັງແລ້ວມັນຍ່າງລົງໄປລຸ່ມເລີຍ ລົງໄປຫາເຈົ້າ. ຂ້ອຍຄິດວ່າເຈົ້າຍັງຢູ່. ໂອ້ຍ ມັນລົງໄປຫາຂ້ອຍຫຍັງ ມັນກໍລົງໄປຊື່. ເອີ ກໍຊື່ຫັ້ນແຫຼະ ຊື່ບ່ອນເຈົ້ານັ່ງ ໂອ້ຍ ມັນຄົນລະເຂດກັບຂ້ອຍນັ່ງ. ເຂດຈັ່ງໃດ ຂ້ອຍເຫັນຢູ່ໄພເຈົ້າ. ຈັ່ງໃດນາຍພານ ມື້ຄືນນີ້ ພໍ້ຢູ່ບໍ່? ກາຍພໍ້ຈົນໄດ້ທັບ. ໂອ້ ອອກຈາກພານມອງໜ້ອຍດຽວກະໄປກະພໍດີມາ ຍ່າງມາອຸດໆໆ ປະມານ 10 ກວ່າໂຕ. ໂອ້ ມາໂຕແລກບໍ່ຍິງ ມັນໂຕນ້ອຍ. ໂຕທີສອງຍັງມາອີກ ບໍ່ຍິງອີກ ປ່ອງດຽວ. ຖ້າໂຕໃຫຍ່ ຖ້າໂຕໃຫຍ່. ໂຕທີສາມມາປະມານ 60-70 ໂລ ຍິງບັດ ມີແຕ່ແກັບຫັກເຄິ່ງອອກ. ໂອ້ຍ ເຫຼືອໃຈແຮງ ຍ່າງມາ ໄລ່ຕາມມາ ກໍພໍດີລົງມາກໍມາພໍ້ອີກໂຕໜຶ່ງ ມັນຄົບກັນ. ໂຕໜຶ່ງແລ້ວມັນຄົບກັນ ກວາດໂລດ. ຂ້ອຍກໍງົງຢູ່ ໂຕໜຶ່ງຫັ້ນມັນຄົບກັນ ມັນຄົບກັນບາດນີ້ກະ ຂ້ອຍກໍຢືນຟັງເຫິງເຕີບ ມິດ. ຂ້ອຍບໍ່ໄປໂຕມັນຄົບກັນ ຂ້ອຍຍ່າງລົງມາເລີຍ. ມາພໍ້ຢູ່ຕີນພູຫັ້ນອີກໂຕໜຶ່ງ ມັນດູດກິນໜໍ່ເພັດ. ບູໄຕ້ໄຟບູເຂົ້າ ອາ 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 ມັນເຂົ້າໄປໃນພຸ້ນ ແລ້ວ ແລ້ວ ມາເລີຍບາດນີ້ ເຫຼືອໃຈແຮງ. ໂອ້ຍ ນີ້ທຸກຄົນເອີຍ ນີ້ເຮັດໃໝ່ ໂອ້ຍ ນີ້ເຮັດໃໝ່ ເຫຼືອໃຈມັນແຮງຄືນ. ເຫຼືອໃຈແຮງນີ້ ມາຂຽນໃໝ່ ຂຽນກ້າວໃໝ່ເນາະ ທັບຈົນວ່າໄອ້ນະ ເບິ່ງ ເບິ່ງ ງົມມາລຸງ ດອກແກັບແຕກເຄິ່ງ ຈັກຫຼາຍທຸກຄົນເອີຍ. ໂອ້ຍ ວ່າຊິໝານກໍບໍ່ໄດ້ໝານເນາະ. ແລ້ວກໍຫົວ ໄດ້ໜັງກອບແລ້ວມື້ນີ້ ແຮງໆ ແນ່ ເປັນຫຍັງນີ້? ໂອ້ຍ ປານໝອງນີ້ບໍ່ໄດ້ເລື່ອງ ວ່າແຕ່ເມືອບ້ານນີ້ຂຶ້ນມານີ້ ເຮັດລອຍໆແລ່ໆ. ຄລິບນີ້ກໍຊິປິດໄວ້ພຽງເທົ່ານີ້ທຸກຄົນເອີຍເນາະ ມີແຕ່ວ່າພໍ້ກັນໃໝ່ຄລິບໜ້ານະ.